ສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8 ຢ່າງຈົບງາມ, ເຊິ່ງເລືອກໄດ້ຄະນະບໍລິຫານງານພັກເມືອງຊຸດໃໝ່ຈຳນວນ 23 ສະຫາຍ, ເລືອກເອົາສະຫາຍ ຄຳເພັດ ຈັນສົມພູ ເປັນເລຂາຄະນະບໍລິຫານງານພັກເມືອງເຟືອງ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8 ໄດ້ອັດລົງດ້ວຍຜົນສຳເລັດອັນຈົບງາມໃນວັນທີ 6 ມີນາ 2025 ທີ່ເມືອງດັ່ງກ່າວ, ໂດຍມີສະຫາຍ ຄຳພັນ ສິດທິດຳພາ ເລຂາພັກແຂວງ ເຈົ້າແຂວງວຽງຈັນ, ສະຫາຍ ຄຳເພັດ ຈັນສົມພູ ເລຂາພັກເມືອງ ເຈົ້າເມືອງເມືອງເຟືອງ, ຜູ້ແທນເຂົ້າຮ່ວມ 142 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 2,342 ສະຫາຍ. ບັນດາສະຫາຍທີ່ເຂົ້າຮ່ວມກອງປະຊຸມໄດ້ຍົກສູງຄວາມຮັບຜິດຊອບ ແລະ ສຸມສະຕິປັນຍາຂອງຕົນເຂົ້າໃນການຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ກອງປະຊຸມຢ່າງກົງໄປກົງມາ ແລະ ເລິກເຊິ່ງ, ເຮັດໃຫ້ກອງປະຊຸມດຳເນີນໄປດ້ວຍບັນຍາກາດອັນຟົດຟື້ນ ແລະ ມີຜົນສຳເລັດຢ່າງຈົບງາມ ຕາມຈຸດປະສົງຄາດໝາຍທີ່ວາງໄວ້. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 8 ໄດ້ລົງປະຊາມະຕິຢ່າງເປັນເອກະສັນ, ຮັບຮອງເອົາບັນດາເນື້ອໃນທີ່ສຳຄັນ, ຮັບຮອງຢ່າງເປັນເອກະສັນຕໍ່ບົດລາຍງານການເມືອງຂອງຄະນະບໍລິຫານງານພັກເມືອງຄັ້ງທີ 7, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 3. ໃນນີ້ໄດ້ຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນໃນການນຳພາຊີ້ນຳ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເຟືອງຄັ້ງທີ 7 ທີ່ຜ່ານມາ, ເປັນຕົ້ນແມ່ນບັນດາຜົນງານອັນພົ້ນເດັ່ນທີ່ຍາດມາໄດ້ໃນແຕ່ລະຂົງເຂດ, ເຮັດໃຫ້ສະຖຽນລະພາບທາງດ້ານການເມືອງມີຄວາມໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ການພັດທະນາເສດຖະກິດສັງຄົມໄດ້ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ. ໂຄງປະກອບເສດຖະກິດມີການຫັນປ່ຽນຢ່າງຕັ້ງໜ້າ, ຈັງຫວະການຂະຫຍາຍຕົວສະເລ່ຍ 6.2 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນ 742 ຕື້ກີບ, ສະເລ່ຍລາຍຮັບໃສ່ຫົວຄົນເທົ່າກັບ 14 ລ້ານກວ່າກີບຕໍ່ຄົນຕໍ່ປີ. ກອງປະຊຸມໃຫຍ່ໄດ້ເປັນເອກະພາບກັນຮັບຮອງເອົາທິດທາງ ແລະ ຄາດໝາຍສູ້ຊົນຮອດປີ 2029, ຮັບຮອງເອົາຜົນສຳຫຼວດການນຳພາລວມຂອງອົງຄະນະພັກເມືອງຄັ້ງທີ 7. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງຊຸດໃໝ່ຈຳນວນ 23 ສະຫາຍ, ຍິງສາມສະຫາຍ, ເລືອກເອົາຄະນະປະຈຳເຈັດສະຫາຍ, ເລືອກເອົາສະຫາຍ ຄຳເພັດ ຈັນສົມພູ ເປັນເລຂາຄະນະບໍລິຫານງານພັກເມືອງ, ສະຫາຍ ທອງດຳ ສີວິໄລລັກ ແລະ ສະຫາຍ ບຸນແພງ ແສງເພັດ ມະນີວົງ ເປັນຮອງເລຂາຄະນະບໍລິຫານງານພັກເມືອງ, ເລືອກເອົາສະຫາຍ ອາດ ວິໄລພົນ ເປັນປະທານກວດກາພັກເມືອງ, ເລືອກເອົາຜູ້ແທນໄປຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 7 ຈຳນວນ 17 ສະຫາຍ, ຍິງສາມສະຫາຍ, ຜູ້ແທນສຳຮອງສອງສະຫາຍ.